ານີຕໍ່ໄປ ຂຶ້ນເຂົາ ຂຶ້ນເຂົາ ຂຶ້ນເຂົາ. ອາຍບໍ່? ມື້ນີ້ເຮົາຊິພາມາຊື້ລອດເຕີຣີ. ເຢ້ ທີ່ຈິງແມ່ນລຸງເປັນຄົນພາມາຊື້ ແລ້ວແບບເຮົາບໍ່ໄດ້ເປັນຄົນສະເໜີເລີຍ ແຕ່ລາວບອກວ່າຫານເງິນກັນເດີ. ໂດຍ ເພາະວ່າຈັ່ງໃດເຮົາໄດ້ເງິນລ້ານມາ ເຮົາກໍຊິມາແບ່ງກັນຄືເກົ່າເນາະ ໄປເລືອກກັນເລີຍ. ຕອນນີ້ຍັງບໍ່ຮູ້ເລີຍວ່າເຂົາເຈົ້າຢູ່ນີ້ຫຼິ້ນຈັ່ງໃດ ແຕ່ວ່າບໍ່ຢາກເອີ້ນວ່າມາຊື້ເລກເນາະ ຄັນຊື້ເລກມັນທຳມະດາ ເຮົາຕ້ອງເອີ້ນວ່າ lottery lottery. ຖືກໄດ້ 223 ລ້ານ ແລ້ວກໍ 223 ລ້ານ 23 ລ້ານຫຼຽນ. ໂອ້ ແລ້ວກໍຊຸບເປີລອດໂຕ້ 21 ລ້ານ. ຖ້າເຮົາໄດ້ ເຮົາຈະຊື້ອະໄລດີຄະລຸງ? ເອົາໄປຫ້າໃບ. ແຖວໜຶ່ງຕ້ອງກາເລກດຽວ. ດຽວຊິອະທິບາຍການຫຼິ້ນໃຫ້ຟັງ. ໃນແຖວນີ້ເນາະ ແຖວ A ເຫັນບໍ່? ເລກ A ເຮົາຕ້ອງເລືອກມາ ໜຶ່ງ ສອງ ສາມ ສີ່ ຫ້າໂຕ ເຮົາມັກໂຕໃດກໍໄດ້. ແລ້ວກໍໂຕແຖວນີ້ຄືແຖວແຈັກພອດ ເຮົາຕ້ອງເລືອກມາເບີໜຶ່ງ. ແລ້ວເຮົາຊິຫຼິ້ນຈັກແຖວກໍໄດ້ ຈັກໃບກໍໄດ້ ແຕ່ວ່າມື້ນີ້ເຮົາຊິຫຼິ້ນເບິດເລີຍ. ແລ້ວເວລາເຮົາຊະນະເບິ່ງຈັ່ງໃດ ກໍຄືເຂົາເຈົ້າຊິເບິ່ງວ່າເຮົານີ້ນະ ກ່ອນອື່ນໝົດເຂົາເຈົ້າຊິເບິ່ງເຮົາມີເລກແຈັກພອດບໍ່. ຄັນມີເລກແຈັກພອດປຶບ ເຂົາເຈົ້າຊິມາເບິ່ງຢູ່ນີ້ອີກວ່າຢ່າງໜ້ອຍຕ້ອງມີເລກໝາຍຢູ່ນີ້ ທີ່ເຮົາເລືອກໄປຫ້າອັນນະ ຕ້ອງມີສາມໂຕ. ແປວ່າໂຕນີ້ແຈັກພອດຈະໂຄດສຳຄັນ ສຳຄັນທີ່ສຸດເລີຍ. ສະຖານີຕໍ່ໄປ ຂຶ້ນເຂົາ. ວ້າວ ເຂົາທີ່ເຮົາຊິຂຶ້ນນີ້ກໍມີຊື່ວ່າເຂົາຊາລສຕັນ ເປັນເຂົາທີ່ຢູ່ທາງເໜືອຂອງລາສເວກັສ. ເຮົາກໍຊິໄປເບິ່ງກັນວ່າເຂົານີ້ງາມແທ້ບໍ່ ຫຼືວ່າແນມລົງມາມັນກໍຊິຄຸ້ມຄ່າໃນການແບບວ່າຂີ່ລົດ 1 ຊົ່ວໂມງຂຶ້ນໄປຢູ່ບໍ່. ແຕ່ວ່າຢູ່ເທິງເນາະ ບັນຍາກາດດີ ອາກາດດີກວ່າຢູ່ລຸ່ມ. ໂອ້ຍ ຮອດຍອດເຂົາແລ້ວ. ອາກາດຢູ່ນີ້ແດດຄືເກົ່າເລີຍ ແຕ່ວ່າຢູ່ເທິງນີ້ປະມານ 70 80 ອົງສາຟາເຣນໄຮ ແຕ່ວ່າຢູ່ລຸ່ມນີ້ປະມານ 100 ປາຍ. ຢູ່ເທິງກໍຈະອາກາດແບບມີແດດອຸ່ນໆ ແຕ່ວ່າອາກາດກໍແບບວ່າເຢັນໆແດ່ ເຖິງຊິບໍ່ມີລົມຫຼາຍ. ນີ້ ຈຸດນີ້ກໍຍັງບໍ່ແມ່ນຈຸດສູງສຸດຂອງພູເຂົາເທື່ອ ແຕ່ວ່າເປັນບ່ອນທີ່ແຕ່ລະຄົນຈະມາພັກຢູ່ຮ້ານອາຫານນີ້ ມີຮ້ານອາຫານດຽວ ແລ້ວກໍຈະມາແວະຊື້ຂອງຝາກບໍ່ ເຂົ້າຫ້ອງນ້ຳບໍ່ ອັນນີ້ແມ່ນຮ້ານດຽວເລີຍ. ຄົນກໍຫຼາຍ ແລ້ວກໍທາງເທິງນີ້ສ່ວນຫຼາຍຄົນທີ່ເປັນຄົນຂາຍເຄື່ອງຂອງຝາກ ຫຼືວ່າເປັນເຈົ້າຂອງຮ້ານອາຫານ ກໍຈະເປັນຄົນອິນເດຍແດງ. ແມ່ນວ່າລຸງເລົ່າສູ່ຟັງວ່າ ເຂດລາສເວກັສແຕ່ກ່ອນ ເນວາດາແຕ່ກ່ອນຈະເປັນເຂດຂອງຊົນເຜົ່າອິນເດຍແດງເນາະ. ເຮົາກໍຈະເຫັນຄົນທີ່ແບບມາທ່ຽວກັນກໍມີຫຼາຍຊົນຊາດ ແລ້ວກໍໄດ້ຍິນຫຼາຍພາສານຳ. ເຮົາກໍບໍ່ຮູ້ວ່າອັນນີ້ເປັນຈຸດດັງບໍ່ ແຕ່ວ່າ Mount Charleston ຄັນຜູ້ໃດມາເນວາດາ ແບບວ່າຢາກຂຶ້ນເຂົາ ອາກາດແບບເຢັນໆຈັ່ງຊີ້ ຊິວໆ ຖ່າຍຮູບງາມໆຢູ່ນີ້ ກໍຂຶ້ນມາໄດ້. ແລ້ວກໍເດືອນໜ້າ ເດືອນນີ້ເປັນເດືອນທີ່ຮ້ອນທີ່ສຸດແລ້ວຂອງປີໃນເຂດນີ້ ແລ້ວກໍປະມານເດືອນ 12 ພູເຂົາທີ່ເຮົາເຫັນຢູ່ນີ້ກໍຊິເປັນສີຂາວໄປເລີຍ ແລ້ວກໍມາຫຼິ້ນສະກີຢູ່ນີ້ໄດ້. ບາງເທື່ອເຂົາຊິມາຖ່າຍວລັອກຢູ່ນີ້ເລີຍ ຄັນບໍ່ແຂງຕາຍກ່ອນ. ມືກໍຄືຊິກະດ້າງກະດ້າງເນາະ ເພາະວ່າມັນຮ້ອນຍາມໜາວອີ່ຫຼີ. ຄົນແນມອີກແລ້ວ.